ໄປແລ້ວບັດເອົາຊີ້ນເອົາໜັງໃສ່ ບັດບໍ່ຄືກັນນັ້ນເດ. ເອົາ ເວົ້າໃໝ່ຢູ່ ເຈົ້າວ່າກະດູກໂຄງຮ່າງຄືກັນໝົດ ເອົາຊີ້ນເອົາໜັງໃສ່ແລ້ວບໍ່ຄືກັນ. ບັດມີຊີ້ນມີໜັງບໍ່ຄືກັນ. ເອົ້າ ຜູ້ຊາຍກັບຜູ້ຍິງມັນກໍບໍ່ຄືກັນແຫຼະເນາະ. ໂອ້ ຈັກແລ້ວ ເວົ້າແລ້ວ ເວົ້າຊີ້ນໜັງນີ້ນະ. ຊີ້ນໜັງແຕ່ລະຄົນມັນກະຮັບໄດ້ບໍ່ຫຼາຍ ບາງຄົນຮັບໄດ້ໜ້ອຍ ບາງຄົນຮັບໄດ້ຫຼາຍ ບາງຄົນຈ່ອຍ ບາງຄົນຕຸ້ຍເດ້. ອັນນັ້ນແຫຼະ ແຕ່ວ່າບໍ່ ຄືກັນ ບາງຄົນເຕ້ຍ ບາງຄົນສູງເດ້ ແມ່ນບໍ່? ແຕ່ວ່ານັ້ນບໍ່ຄືກັນ ເອົາຊີ້ນເອົາໜັງ ມີຊີ້ນມີໜັງແລ້ວຕ່າງກັນ. ແຕ່ກີ້ເຈົ້າຕົວໃຫຍ່ ດຽວນີ້ເຈົ້າກໍໂຕນ້ອຍລົງເນາະພໍ່. ແຕ່ກີ້ເຈົ້າໃຫຍ່ສ່ຳໃດ ເຈົ້າຈື່ໄດ້ບໍ່? ບໍ່ຮູ້ແຫຼະ. ແຕ່ກີ້ຕອນເຈົ້າເປັນນາຍທະຫານຫັ້ນນະ ເຈົ້ານ້ຳໜັກເທົ່າໃດ? 65 66 66 ແຫຼະ 65. ຄັນເປັນພາສາອັງກິດນີ້ແມ່ນຫຍັງ? ຫຍັງ? 66 ອີຫຍັງ? ຄັນເປັນພາສາອັງກິດຈັກພາວ? ມັນບໍ່ວ່າພາວເດ້ຢູ່ ກິໂລ ເປັນກິໂລເດ້. ຈັກກິໂລ? 50 ກິໂລຂຶ້ນໄປ. 50 ກິໂລຂຶ້ນໄປ ແປວ່າຮ້ອຍເທົ່າໃດເນາະ? 100 ປາຍແລ້ວເນາະເຈົ້າ. ແມ່ນບໍ່? ຮ້ອຍເທົ່າໃດ? ຮອດບໍ່ 130 ເຈົ້າ ຫຼືວ່າ 180 ບໍ່? ກໍໄດ້ແລ້ວວ່າເປັນກິໂລໜຶ່ງຈະພາວ ໃຊ້ສະໝອງເອົາ. ເອີ ຕ້ອງໄດ້ຮຽນເພີ່ມ ແຕ່ກີ້ຮູ້ໝົດ ຈື່ເບິດ ດຽວນີ້ຕ້ອງໄດ້ຮຽນເພີ່ມ ຮູ້ບໍ່? ໂອ້ຍ ສະໝອງໄປເບິດແລ້ວ ບອກວ່າເຈົ້າເອົາຄືນເບິດແລ້ວ. ສະໝອງກໍຍັງຢູ່ໃນຫົວນີ້ແລ້ວ. ເອົ້າ ແຕ່ວ່າມັນ ພະເຈົ້າເອົາຄືນເບິດແລ້ວ ເຈົ້າບໍ່ໃຊ້ ເຫັນບໍ່? ບໍ່ ຍັງມີຢູ່ສະໝອງຫັ້ນ ພະເຈົ້າກໍໃຫ້ມີສະໝອງ. ມີຢູ່ ຄວາມຄິດຄວາມຫາບໍ່ມີເດ້. ເອົ້າ ຄວາມຈຳນີ້ ບໍ່ວ່າຜູ້ໜຸ່ມຜູ້ນ້ອຍຜູ້ເຖົ້າ ມັນກໍມີການຫຼົງບາງເທື່ອ. ກິໂລ ກິໂລໜຶ່ງ ມັນມີຈັກພາວ ໄລ່ເອົານັ້ນ. ເອີ ຄົນລາວນີ້ໃຊ້ກິໂລ ແຕ່ຄົນເມກາໃຊ້ພາວ. ພາວໜຶ່ງກໍມີ 16 ອາວ. ເຂົາເຈົ້າບໍ່ໃຊ້ກິໂລເດ້ຢູ່ນີ້ ເຂົາເຈົ້າໃຊ້ພາວ. ຄືເຈົ້ານີ້ ອັນນ່າ ເທົ່າໃດເກາະ 105.2 ຈັກກິໂລ? ເອົາ ໄລ່ເບິ່ງ 105.2 ຈັກກິໂລ? ເຈົ້າໄລ່ເບິ່ງດູສະໝອງເຈົ້າ. ບໍ່ ສະໝອງເຂົາບໍ່ມີແລ້ວແຫຼະ. ເອົາ ເປັນຫຍັງຊິບໍ່ມີຫັ້ນເດ ຢູ່ໃນຫົວເຈົ້າຫັ້ນ. ໃນໂຕຫັ້ນ ຜູ້ອັນນັ້ນນະ ເວົ້າຫັ້ນຈັ່ງຖືກຕ້ອງ. ເວົ້າຂີ້ສໍ້ບໍ່ໄດ້ແລ້ວ. ບໍ່ແມ່ນຂີ້ສໍ້ເດ້ ເຮົາລືມແທ້ເດ້ນີ້ນະ. ລືມແທ້ ເຂົາເຈົ້າເອົາໄປ. ເບິ່ງກັນເດີ 105 ພາວນີ້ຈັກກິໂລເນາະ? ເບິ່ງກັນເດີ ຊອກເບິ່ງກັນ ເຮົາບໍ່ຈື່ເດ້ 105 ພາວຈັກກິໂລ ເຈົ້າວ່າ? ເອົາ